ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 15 ສືບຕໍ່ເຄື່ອນໄຫວໂຄສະນາຫາສຽງທີ່ກຸ່ມ 8 ເວີນໄຊ ເມືອງໂພນທອງ. ບັນດາທ່ານຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 1 ຈຳນວນ 10 ທ່ານ, ຍິງສອງທ່ານ ໄດ້ສືບຕໍ່ລົງໂຄສະນາຫາສຽງ ແລະ ສະເໜີໂຕຕໍ່ຜູ້ມີສິດເລືອກຕັ້ງຢູ່ກຸ່ມ 8 ເວີນໄຊ ມີສາມບ້ານຄື ບ້ານຄັນຍາງ, ບ້ານໜອງໄຮທ່າ, ບ້ານໃຫຍ່ເວີນໄຊ ເມືອງໂພນທອງ ແຂວງຈຳປາສັກ. ການລົງຫາສຽງມີຂຶ້ນໃນວັນທີ 8 ກຸມພາ 2026 ເຊິ່ງນຳໂດຍທ່ານ ແກ້ວລັດຕະນະ ສີຫາວົງ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງຈຳປາສັກ, ທັງເປັນຜູ້ສະໝັກເລືອກຕັ້ງນຳເບີ 4 ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ພ້ອມກັບຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຄະນະທີ 1. ໃນການລົງຫາສຽງຂອງສະມາຊິກສະພາແຫ່ງຊາດ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ໄພສານ ອ່ອນໄຊວຽງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໂພນທອງ, ມີຄະນະນຳຂອງເມືອງ, ເລຂາຄະນະພັກຮາກຖານກຸ່ມບ້ານ, ມີເລຂາພັກບ້ານ, ນາຍບ້ານ, ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມຕ້ອນຮັບຢ່າງອົບອຸ່ນ. ໃນວາລະການລົງໂຄສະນາຫາສຽງ ແມ່ນໄດ້ນຳສະເໜີໂຕໃຫ້ຮູ້ກ່ຽວກັບປະຫວັດ ແລະ ການເຄື່ອນໄຫວຫຍໍ້ໃນແຕ່ລະໄລຍະຂອງບັນດາທ່ານຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ຈຳນວນ 20 ທ່ານ. ທັງນີ້ກໍເພື່ອແນໃສ່ໃຫ້ປະຊາຊົນຜູ້ມີສິດລົງຄະແນນສຽງເລືອກຕັ້ງ ໄດ້ຮັບຮູ້ເຖິງໝາກຜົນຜົນງານດ້ານຕ່າງໆ ຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນີ້ຢ່າງເລິກເຊິ່ງ. ຈາກນັ້ນ, ຜູ້ສະໝັກຮັບເລືອກຕັ້ງຄະນະທີ 1 ໄດ້ຜັດປ່ຽນກັນແນະນຳຕົນເອງ ແລະ ນຳສະເໜີກ່ຽວກັບປະຫວັດການເຄື່ອນໄຫວຂອງຕົນ, ພ້ອມທັງສະເໜີຈຸດປະສົງ ແລະ ພ້ອມກ່າວສະແດງວິໄສທັດຂອງຕົນໃຫ້ຜູ້ມີສິດເລືອກຕັ້ງຮັບຮູ້. ສະເພາະແມ່ນເມື່ອໄດ້ເປັນຕົວແທນຂອງປະຊາຊົນເຂົ້າໄປໃນສະພາແລ້ວ, ຈະນຳໃຊ້ສິດ ແລະ ພາລະບົດບາດຂອງສະມາຊິກສະພາແຫ່ງຊາດ ເພື່ອພັດທະນາ ແລະ ຊ່ວຍເຫຼືອຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ໃຫ້ໄດ້ຮັບການພັດທະນາດີຂຶ້ນ. ພ້ອມນີ້ກໍຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງພາຍໃນບ້ານ ຈົ່ງໄດ້ຮ່ວມຈິດຮ່ວມໃຈເຂົ້າຮ່ວມຂະບວນການເລືອກຕັ້ງໃນຄັ້ງນີ້ ດ້ວຍຄວາມເອົາໃຈໃສ່, ມີການຕັດສິນໃຈຢ່າງຈິງໃຈ, ເລືອກເອົາຜູ້ສະໝັກທີ່ໄດ້ມາດຕະຖານເງື່ອນໄຂ, ມີຄວາມຮູ້ຄວາມສາມາດ, ມີວິໄສທັດທີ່ກວ້າງໄກ ເພື່ອມາເປັນຕົວແທນໃຫ້ແກ່ຕົນເອງເຂົ້າໄປຢູ່ໃນສະພາ. ໃນໂອກາດດຳເນີນການປ່ອນບັດເລືອກຕັ້ງໃນວັນທີ 22 ກຸມພາ 2026 ຕ້ອງໄດ້ເອົາໃຈໃສ່ປະຕິບັດໃຫ້ມີຄວາມຮັບປະກັນໃຫ້ໄດ້ 400 ສ່ວນຮ້ອຍ ຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ມີຄວາມປອດໄພ 100 ສ່ວນຮ້ອຍ, ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ.